ກັບສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບ ຄລິບນີ້ຂອງເຮົາ ພີ່ນ້ອງຈ໋າ. ມື້ນີ້ເຮົາຢູ່ທີ່ຫໍພັກຄືເກົ່າ ມື້ນີ້ມີນ້ອງຊາຍມາຫາພີ່ນ້ອງ ນັ້ນກໍຄືບ່າວແກ້ວ Channel ນັ້ນເອງທຸກຄົນ ທີ່ເພິ່ນມາແລ້ວ ຮອດແລ້ວ ຕອນນີ້ມາຮອດມາເຖິງແລ້ວຈ້າ ນີ້ນະ. ໂດຍ ສະບາຍດີເດີ ສຸຂູສຸຄົນ. ມື້ນີ້ມາຮອດເຊໂນເດີພີ່ນ້ອງ. ໂດຍ ໄປຫຍັງ ກຳລັງເດີນທາງມາຮອດເຊໂນແລ້ວ ພີ່ນ້ອງເອີຍເນາະ ມາຫາອ້າຍໄຊລົມຄືເກົ່າ. ໄປໃສມື້ນີ້? ຊິໄປແປງໂທລະສັບ. ໂທລະສັບເພບໍ່? ໂທລະສັບເພ ສາກບໍ່ໄດ້ ສາກບໍ່ຂຶ້ນເລີຍ. ສາກບໍ່ຂຶ້ນນີ້ ໄປນີ້. ໂດຍ ໜ່ວຍນີ້ ໜ່ວຍນີ້. ໂອ້ ໜ່ວຍນີ້ບໍ່? ໂດຍ ເຄີຍແປງມາກ່ອນແລ້ວ ຢູ່ດົງຫີນສອງເທື່ອ ແຕ່ວ່າກໍຍັງຄືເກົ່າຫັ້ນນະ ກໍເລີຍມາສູນເຊໂນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ໂດຍ ຄັນຮູ້ສາກ ຮ້ານອື່ນບໍ່ມີ ເຄີຍເວົ້າແລ້ວ ບໍ່ມີອາໄຫຼ່ ຕ້ອງຮ້ານໃກ້ໆນີ້ ອາໄຫຼ່ເຂົາເອົາມາ. ໂດຍ ຢູ່ໃສມີກໍໃສ່. ຢູ່ນີ້ແຫຼະ. ໂດຍ ເຄີຍໄປຢູ່ ໂທລະສັບນັ້ນນະ ຂອງອ້າຍເດ້. ໂດຍ ນີ້ກໍເຄີຍໄປແປງປະມານ 4-5 ແສນນີ້ແຫຼະ. ໂອ້ ແຕ່ວ່າມັນຍັງ ເທື່ອແຜ່ນມັນຍັງນັ້ນເນາະ. ໂດຍ ອັນນີ້ບ່ອນໂພດ ອັນນີ້ຄືມັນຊິຖືກນີ້ ກໍໄປອະນາໝອກອະນາໄມ ໄປຫຍັງໃຫ້ ປ່ຽນບໍ່ຮອດພຸ້ນນະ ເທົ່າໃດ 350,000. ໂດຍ ປະມານນີ້ແຫຼະເນາະ. ດຽວໄປເຈີກັນຢູ່ທີ່ຮ້ານແປງໂທລະສັບນ້ອງຊາຍ ຊິພານ້ອງຊາຍໄປ. ເພິ່ນຍັງເຮັດຢູ່ ຍັງຕັດຄລິບຢູ່ບໍ່? ໂດຍ ຍັງຕັດຄລິບຢູ່. ຍັງເຮັດປົກຄລິບຢູ່ ເພິ່ນວ່າພີ່ນ້ອງ. ໂດຍ ດຽວເຮົາ ເພິ່ນເຮັດປົກຄລິບແລ້ວ ເຮົາຊິອອກໄປ ພາໄປຮ້ານແປງໂທລະສັບ. ໂດຍ ຈັກໜ້ອຍໜຶ່ງນະທຸກຄົນ. ດຽວໄປເຈີກັນຢູ່ທີ່ຮ້ານແປງໂທລະສັບກັບບ່າວແກ້ວນັ້ນເອງທຸກຄົນ. ດຽວໄປເຈີກັນຢູ່ທີ່ຮ້ານຂອງເພິ່ນນະ ຮ້ານໂທລະສັບ. ດຽວຊິພາໄປເບິ່ງບັນຍາກາດຢູ່ທີ່ຮ້ານໂທລະສັບຝັ່ງລາວເປັນຈັ່ງໃດພີ່ນ້ອງ ສວຍງາມຂະໜາດໃດເນາະ. ພານ້ອງຊາຍມາແປງໂທລະສັບມື້ນີ້ທຸກຄົນ ບ່າວແກ້ວ Channel ນັ້ນເອງທຸກຄົນ. ເປັນໃດ ໂທລະສັບເປັນໃດນ້ອງ? ເປັນໃດໂທລະສັບ? Samsung A ເພິ່ນໃຫ້ປ່ຽນຫຍັງມັນ? ປ່ຽນກົ້ນບໍ່? ແມ່ນ ປ່ຽນນ້ຳກົ້ນສາກນີ້. ແປງຢູ່ດົງຫີນ 500,000 ທຸກຄົນ ມາແປງຢູ່ເຊໂນ 250,000. ໂດຍ ຫຼຸດກັນເຄິ່ງໜຶ່ງ. ແປງສອງເທື່ອແລ້ວ. ສອງເທື່ອແລ້ວບໍ່ແປງຮະ? ໂອ້ ມັນເບິ່ງອີກ ຄັນບໍ່ໄດ້ກໍຈັກຊິວ່າແນວໃດ. ຄືຊິໄດ້ຢູ່ຕິເນາະ. ໄດ້ດອກ ໄດ້ດອກ ຮ້ານໃຫຍ່ເດ້ ຮ້ານນີ້ໄດ້. ດຽວມາລຸ້ນກັນທຸກຄົນວ່າໂທລະສັບເພິ່ນຊິໄດ້ບໍ່. ຖ້າວ່າແປງໄດ້ແລ້ວນະ ກໍຊິພາເພິ່ນໄປເລາະຕະຫຼາດເຊໂນຕໍ່. ເພິ່ນຢາກຊື້ໝວກກັນນັອກ ໝວກກັນນັອກເພິ່ນນັ້ນມີແຕ່ໝວກ ບໍ່ມີແວ່ນເພິ່ນວ່ານະ. ມັນຊິງ ມັນຊິງໂພດບໍ່ ຫຼືຈັ່ງໃດ? ຊິງໂພດ ຖິ້ມເລີຍ ຖິ້ມເລີຍ. ໄປຊື້ໃໝ່. ນ້ອງສາຍຟ້າຈົນທ້ວງໄດ໋ວ່າ ໂທລະສັບບ່າວແກ້ວຫັ້ນບໍ່ມີແວ່ນ ຊິງໂພດ. ເປັນໃດນ້ອງສາຍຟ້າເພິ່ນຊ່ວງນີ້ຢູ່ບ້ານຢູ່ບໍ່? ຢູ່ບ້ານມີສຸກຄືເກົ່າ. ໂອ້ ເພິ່ນບໍ່ຄ່ອຍໄດ້ອັນຢູ່ເຮືອນເພິ່ນເນາະ. ເພິ່ນຄືວ່າຢູ່ຄົນດຽວ ເດັກນ້ອຍມັນກໍເຫງົາພີ່ນ້ອງ ຢາກມາຫາອັນພໍ່ສຸກພໍ່ຊ່າງເພິ່ນ ພໍໄດ້ບໍ່ເຫງົານະ ພໍໄດ້ເຮັດນັ້ນເຮັດນີ້ບາງທີເນາະ. ບາງທີຢູ່ເຮືອນຜູ້ດຽວກໍບໍ່ມ່ວນເດ້ ໄປໃສຄືກັນ ບໍ່ແຕ່ເຮົາ ຢູ່ນ້ອງສາຍຟ້າເພິ່ນເປັນເດັກນ້ອຍນະພີ່ນ້ອງເນາະ. ຄືອັນຢູ່ເຮືອນເພິ່ນກໍມີແຕ່ ຕອນນີ້ກໍມີແຕ່ອ້າຍເພິ່ນຢູ່ບຸນທະວີເນາະ ແມ່ນບໍ່? ແມ່ນແຫຼະ ມີແຕ່ນ້ອງບຸນທະວີແຫຼະຢູ່ຜູ້ດຽວ. ມື້ນີ້ກໍໄດ້ກັບແລ້ວ ຊິໄປສົ່ງ. ໂອ້ ມື້ອື່ນຊິໄປສົ່ງ. ແມ່ນ ແລ້ວເຮົາແລ້ວຈາກພາບ່າວແກ້ວແປງໂທລະສັບແລ້ວ ເຮົາຊິອອກໄປຖ່າຍຄລິບນຳນ້ອງສາຍຟ້າໜ້ອຍໜຶ່ງເນາະທຸກຄົນເນາະ. ເພາະວ່າເຮົາກໍໄປວານນີ້ ເວົ້າຄວາມຈິງກໍບໍ່ເຫັນເດ້ພີ່ນ້ອງ ວ່າງ່າຍ ເຮົາກໍເລາະຫາ ເຮົາບໍ່ຮູ້ຈັກໝ່ອງໄປແດ່ ໂທຫາບ່າວແກ້ວ ໂທລະສັບເພ ພີ່ນ້ອງ ໂທບໍ່ໄດ້ ກໍເລີຍຊິໄປມື້ນີ້ໄປໃໝ່ເນາະ ໄປຖ່າຍຄລິບ. ໂດຍ ພໍດີເນາະ ເມືອນຳກັນເລີຍ. ໂອເຄ ພາອ້າຍແວ່ເດີ ເບິ່ງດົງຫີນ ພາອ້າຍແວ່ເດີ. ພາໄປຫາຜູ້ສາວຢູ່. ໂອ້ ມີຜູ້ສາວອີກບໍ່? ຊິໄດ້ຜູ້ສາວດົງຫີນເລີຍເນາະ. ສາວເຂົາ ສາວເຂົາບໍ່ໄຫວເດ້ ສາວເຂົາໄດ້ ບໍ່ລົມໄດ້ ລົມແຕ່ຜູ້ສາວຕົວເອງ. ຕົວເອງກໍມີຢູ່ທຸກຄົນ ແຕ່ວ່າບໍ່ໄດ້ໄປຫາໄປໃໝ່ ມັນບໍ່ມີເວລາ ແດດແດ່ນະທຸກຄົນນະ. ແມ່ນ ແດດໃນຊ່ວງ ແດດແຮງ ບໍ່ໄຫວເນາະ. ແຕ່ວ່າມື້ນີ້ອາກາດກໍໄຄແດ່ພີ່ນ້ອງ ບໍ່ຄ່ອຍແດດປານໃດເນາະ. ມັນ ມື້ຄືນນີ້ກໍຝົນຕົກເດ້ ຫຼາຍໝ່ອງຫຼາຍທີ່ຢູ່ທີ່ອັນບ້ານເຮົາ ແຕ່ວ່າຢູ່ເຊໂນບໍ່ຕົກເດ້ມື້ຄືນນີ້ພີ່ນ້ອງ. ມັນກະຄຶ້ມຢູ່ ແຕ່ວ່າມັນເອົານະ. ອໍ ເອົາເນາະ. ເອົາ ຊັ້ນ ດຽວແປງໂທລະສັບແລ້ວ ດຽວເຮົາຊິພາບ່າວແກ້ວໄປຊື້ໂທລະສັບຕໍ່ທຸກຄົນ ຢູ່ແຖວຕະຫຼາດ ເຊໂນພຸ້ນແຫຼະເນາະທຸກຄົນເນາະ. ດຽວໄປເຈີກັນຕໍ່ຢູ່ທີ່ຕະຫຼາດເຊໂນ ຜູ້ທີ່ຊື້ໝວກກັນນັອກເນາະ. ດຽວໄປເຈີກັນຢູ່ຕະຫຼາດເຊໂນຕໍ່ທຸກຄົນ. ບ່າວແກ້ວມາຊື້ໝວກກັນນັອກທຸກຄົນ ຕອນນີ້ເພິ່ນກໍໃສ່ແລ້ວຕອນນີ້ນະ ຊິລອງໃສ່ຕົວໃໝ່ກ່ອນນະ ໝວກກັນນັອກໃໝ່ທຸກຄົນ ເປັນສີດຳ ສີດຳທີດຽວເລີຍ. ດຽວຊິພາເພິ່ນໄປໃຫ້ເຈົ້າຂອງຮ້ານໂທລະສັບເບິ່ງໂທລະສັບເພິ່ນອີກບາດໜຶ່ງ ພີ່ນ້ອງ ໄປທາງນັ້ນພຸ້ນແຫຼະເນາະ ອອກໄປຕໍ່ທາງພຸ້ນ. ສົ່ງພຽງແລ້ວເຂົາບໍ່ຍິນຊ້ຳ ສົ່ງ Messenger ບໍ່ໄດ້ບໍ່? ເຂົາສົ່ງນະຍິນຢູ່. ເອົາລອງໃສ່ເບິ່ງດູ ເທ່ສ່ຳໃດ ລອງໃສ່ເບິ່ງດູ ລອງໃສ່ເບິ່ງດູ ແກະອອກກ່ອນ ສະຕິກເກີ. ແກະອອກກໍຊົ່ວແລ້ວນະ ຄັກແລ້ວນະ. ໂອ້ ຊື້ໝວກກັນນັອກໃໝ່ເພິ່ນເອົາໄປເດ້. ຄັກແລ້ວ. ຍັງໃໝ່ຕ້ອງໄດ້ແຂງເນາະ. ເກົ່າມາແລ້ວ ເສື້ອເມຍ. ເທ່ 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 ເທ່ດີ. ຄັກ ຄັກ. ໄປ ບາດນີ້. ໄປ. ໂອ້ ແຈ້ງຄັກ. ແຈ້ງຄັກບໍ່? ຂອງໃໝ່ ຂອງໃໝ່. ຂອງໃໝ່. ໂດຍ. ຄັນເຮົາໃສ່ໝວກ ໃສ່ນັ້ນແຫຼະ ມັນຊິນັ້ນ ມັນຊິລອກເດ້. ແມ່ນ. ດຽວໄປເຈີກັນຢູ່ຮ້ານອີກຮ້ານໜຶ່ງ ໄປທາງພຸ້ນເດີທຸກຄົນນະ ດຽວເຈີກັນ. ພາບ່າວແກ້ວມາຮ້ານໂທລະສັບອີກແລ້ວທຸກຄົນ ເຂົ້າທາງຮ້ານໂທລະສັບມື້ນີ້. ມີແຕ່ໂທລະສັບມີບັນຫາມື້ນີ້ ມີບັນຫາຕະຫຼອດ ຊີວິດນີ້. ມາຮ້ານໂຕເພິ່ນຊື້ອີກແລ້ວ ມາໃໝ່ຫຼາຍເດ້ທຸກຄົນ ພຽບເລີຍ. ເອົາອີກຈັກໜ່ວຍບໍ່ ບ່າວແກ້ວ? ເອົາອີກຈັກໜ່ວຍບໍ່ວະ? ຜູ້ມີເງິນຫັ້ນນະ. ວ້າວ ຄັກອີ່ຫຼີທຸກຄົນ. ບັນຍາກາດດີໆຕອນນີ້ ຝົນຫາກະເຊົາຕົກ ເອົ້າໆ ບາດນີ້. ພາບ່າວແກ້ວມາກິນປີ້ງໄກ່ເຊໂນໄດ໋ ຄັ້ງແລກບໍ່ບ່າວແກ້ວ? ຄັ້ງແລກເລີຍ. ຄັ້ງແລກເພິ່ນມາກິນປີ້ງໄກ່ເຊໂນມື້ນີ້ທຸກຄົນ. ນີ້ ພາເພິ່ນເລາະເຊໂນນະທຸກຄົນ ຕ້ອງມາເຈີຮ້ານປີ້ງໄກ່ຈັກບາດກັນເພິ່ນວ່າ. ນີ້ ວ້າວ ບັນຍາກາດພີ່ນ້ອງ ລົດຫຼາຍໆ ຕອນນີ້ຊ່ວງທ່ຽງໆ ເດີທຸກຄົນ. ນີ້ບ່າວແກ້ວເຮົາ ຖ້າແປງໂທລະສັບກໍບໍ່ທັນໄດ້ແປງຊ້ຳເນາະ. ສະບາຍດີເດີ. ກິນເຂົ້າກ່ອນເພິ່ນວ່າ. ກິນເຂົ້າກ່ອນ ບໍ່ໄຫວ. ຫິວເຂົ້າ. ຊິພາໄປເລາະເຊເວັ່ນນີ້ໄດ໋ ເຄີຍແລ້ວບໍ່ເລາະເຊເວັ່ນ? ຖ່າຍບໍ່ຄລິບເລາະເຊເວັ່ນ? ຢູ່ໃສເຊເວັ່ນ? ນີ້ ອ້າວ ເລາະເຊເວັ່ນຄັ້ງແລກ ແຮງຄັກເລີຍຖ່າຍຄລິບ. ທາງເບິ່ງກ່ອນ. ເປັນຄົນດັງໆ ໄປຖ່າຍຢ່າລະ ຊ່ວງເປີດໃໝ່ໆ. ໂຫ ພີ່ນ້ອງ ບັນຍາກາດຕອນນີ້ແລງໆ ມີຄົນດັງໆ ໃນທີມງານຢູທູບເບີບ້ານໂຄກບໍ່ໄດ້ມາຖ່າຍ ບ່າວລີ ບ່າວຕຽງ ມາຖ່າຍເບິດເດ້. ບ່າວຕ້າ ບ່າວຫຍັງເຕັມ ຕອນຊ່ວງເປີດໃໝ່ໆ. ມາກິນປີ້ງໄກ່ເຊໂນກັບບ່າວແກ້ວໄດ໋ມື້ນີ້ທຸກຄົນ. ປາ ມາພີ່ນ້ອງ ປີ້ງໄກ່ຕຳບັກຫຸ່ງສຸດຍອດເລີຍວັນນີ້ທຸກຄົນ. ລົງມືບ່າວແກ້ວ ລົງມື ລ້າງມືກ່ອນບໍ່ ຫຼືຈັ່ງໃດ? ບັນຍາກາດຊ່ວງທ່ຽງໆ ຕອນນີ້ພີ່ນ້ອງ ບັນຍາກາດກຳລັງຊິກິນເຂົ້າກິນນ້ຳ. ມາເດີທຸກຄົນເດີ ເຊີນຊວນພີ່ນ້ອງທ່ານໃດທີ່ຍັງບໍ່ທັນກິນເຂົ້າກິນນ້ຳ ມາແວ່ໄດ້ ຢູ່ທີ່ປີ້ງໄກ່ເຊໂນຂອງເຮົານັ້ນເອງພີ່ນ້ອງ. ເປັນໃດຊິໄປຖ່າຍຄລິບຢູ່ເຊເວັ່ນກັບບ່າວແກ້ວ ເລາະເບິ່ງເຊເວັ່ນມີຫຍັງແດ່. ບ່າວແກ້ວວ່າບໍ່ເຄີຍແວ່ເຊເວັ່ນ ເຊເວັ່ນເຊໂນ. ໄປບໍ່ ໄປຖ່າຍຄລິບຢູ່ຫັ້ນກັນເນາະ ແລ້ວຈັ່ງອອກໄປ ເພື່ອຖ້າຊ່າງມາ ທຸກຄົນກະເທີນມາເຊໂນແລ້ວ ເພິ່ນວ່າຊິຖ້າຊ່າງເບິ່ງໃຫ້ກ່ອນ ຫຼືແນວໃດ ແຕ່ເບິ່ງຕົວຈິງອີກບາດໜຶ່ງນະທຸກຄົນ. ໄມ້ເທິງມີບັນຫາໜຶ່ງ ເພິ່ນວ່າຢູ່ໃດນະ. ມາທຸກຄົນ ກິນເຂົ້ານຳກັນນະ. ສຳລັບຄລິບນີ້ກໍຊິເອົາສ່ຳນີ້ກ່ອນທຸກຄົນເນາະ. ໄດ້ ຂໍຕົວກິນເຂົ້າກ່ອນ ດຽວໄປເຈີກັນອີກຄລິບໜຶ່ງຂອງເຮົາກັບບ່າວແກ້ວ ຊິໄປເລາະໄປທ່ຽວໃສມື້ນີ້ນະພີ່ນ້ອງ. ຄລິບມື້ນີ້ພາບ່າວແກ້ວເລາະເຊໂນພີ່ນ້ອງເນາະ. ເພິ່ນມາເຊໂນ ມາວຽກໜຶ່ງ ມາແປງໂທລະສັບແຫຼະ ຄືເວົ້າແຫຼະ ແລ້ວກໍມາຢູ່ ມາແວ່ກິນເຂົ້າກ່ອນບັດໜຶ່ງ ແລ້ວຈັ່ງຊິເດີນທາງຕໍ່ໄປຖ່າຍຄລິບກັບນ້ອງສາຍຟ້າ. ຄັນມັນບໍ່ສວຍກ່ອນເດີພີ່ນ້ອງ ຈັກວ່າຊິຄ່ຳກ່ອນ ຈັກວ່າຍັງບໍ່ໄດ້ໄປ ສ່ຳມື້ນີ້ຍັງບໍ່ໜ້າວ່າຊັ້ນເນາະ. ສຳລັບຄລິບນີ້ກໍຊິສ່ຳນີ້ກ່ອນພີ່ນ້ອງ. ຂອບຄຸນທຸກກຳລັງໃຈທີ່ເຂົ້າມາຕິດຕາມຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບພີ່ນ້ອງ. ສາຍລົມຕີນເຊໂນ ພົບກັນໃໝ່ຄລິບໜ້າພີ່ນ້ອງ. ບາຍບາຍ ສະບາຍດີ.